ຄົນມາເບິ່ງຍົນເນາະ ຍົນສະໄໝສົງຄາມ ສະໄໝສົງຄາມຢູ່ປະເທດລາວນີ້ ນີ້ ຍົນຄັນນີ້ເນາະ ຜະລິດຈາກສະຫະພາບໂຊວຽດເນາະ ນີ້ເດ້ ປ້າຍນີ້ ຂອງການບິນແນວລາວຮັກຊາດ ໄດ້ນຳໃຊ້ເຄື່ອນໄຫວລຳລຽງຂົນສົ່ງ ແຕ່ວຽງໄຊໄປຮ່າໂນ້ຍ ວຽງຈັນ ຫຼວງພະບາງ ຊຽງຂວາງນະ. ອັນນີ້ແມ່ນປະຫວັດຂອງຍົນລຳນີ້ເນາະ ປະຫວັດ. ຕອນນີ້ກໍປົດປະຈຳການແລ້ວ ເປັນຍົນໂຊ ຍົນໂຊຢູ່ນີ້ ລຳບັກໃຫຍ່ເລີຍນີ້ ຍົນໂຊສະໄໝໂຊວຽດ. ແນວລາວຮັກຊາດ. ຄືສັງກະສີເນາະ ເປັນເຫຼັກບາງໆ ເປັນເຫຼັກບາງໆ. ໂອ້ ໄດ້ເຫັນຍົນຈະໆເນາະ ເຫຼັກບາງໆ ມັນບໍ່ໄດ້ໜາເດ້ ເດ້ ເບິ່ງຄວາມບາງຂອງມັນ ໜ້ອຍດຽວ. ເປັນຍົນລຳລຽງຂົນສົ່ງ. ລຳນີ້ນີ້ແມ່ນຍົນສະໄໝສົງຄາມເນາະ ຍົນທະຫານລາວສະໄໝກ່ອນ ສະໄໝສົງຄາມ. ປີກບັກໃຫຍ່ເດ້ ປີກໃຫຍ່ຍາວ. ນີ້ກະ ນີ້ປະຫວັດຂອງຍົນລຳນີ້ເນາະ ຜະລິດຈາກອະດີດສະຫະພາບໂຊວຽດເນາະ ຂອງການບິນແນວລາວຮັກຊາດ ຄືກັນ ປະຫວັດຄືກັນເລີຍກັບຍົນລຳນີ້ ປົດປະຈຳການຮຽບຮ້ອຍແລ້ວ. ຍົນສະໄໝກ່ອນ. ຍົນລຳນີ້ນີ້ແມ່ນຍົນໄອພົ່ນເນາະ ທີ່ໃຊ້ໃນສົງຄາມ 725 ເນາະ ຍົນໄອພົ່ນ 725 ນີ້ ນີ້ແມ່ນທັງຫົວຈະຫຼວດ ແລະ ອັນນີ້ນີ້ແມ່ນປືນລະບົບ ປືນກົນເນາະ ປືນກົນ ປືນຍິງ. ອັນນີ້ກໍແມ່ນປືນໃຫຍ່. ຕົວນີ້ບໍ່ແນ່ໃຈວ່າມັນປືນໃຫຍ່ບໍ່ ຫຼືວ່າຖັງນ້ຳມັນ ອາດຈະເປັນລູກປືນໃຫຍ່ເນາະ ຫຼືວ່າລູກລະເບີດຂອງຍົນລຳນີ້ ສະໄໝສົງຄາມ 725 ຄ້າຍໆຄື ນີ້ປະຫວັດຍົນ MiG ເນາະ 21 725 ຜະລິດຈາກສະຫະພາບໂຊວຽດ ມອບຊ່ວຍເຫຼືອໃຫ້ແກ່ກອງທັບປະຊາຊົນລາວ. ໃນ ເທດສະການບຸນທາດຫຼວງເນາະ ເພິ່ນຊິເປີດໃຫ້ເຂົ້າມາຝາກລົດ ແລ້ວກະໃຫ້ມາເບິ່ງມາຊົມໄດ້. ນີ້ກະຊິເປັນຮູບປັ້ນການປະຕິວັດລາວ ນຳພາໂດຍທ່ານ ໄກສອນ ພົມວິຫານ ເນາະ ປະທານປະເທດ ສປປ ລາວ. ນີ້ກະແມ່ນ ພາທຸກຄົນໄປເບິ່ງທະຫານໃນສະໄໝກ່ອນ ເປັນຮູບປັ້ນເລີຍ ເປັນຮູບປັ້ນເລີຍ. ນີ້ກະແມ່ນປືນ ເປັນລົດຖັງເນາະ ລົດຖັງ.